ສະບາຍດີທ່ານຜູ້ຊົມ ສະບາຍດີເຊົ້າຂອງມື້ວັນທີ 2 ເມສາ 2026. ເອົ້າ ເດືອນນີ້ຖືວ່າເປັນເດືອນແຫ່ງບຸນປີໃໝ່ລາວ ກໍຂໍໃຫ້ທ່ານຜູ້ຊົມທີ່ຈະເດີນທາງໄປໃສ ກໍຂໍໃຫ້ຈົ່ງ ເດີນທາງດ້ວຍຄວາມປອດໄພ ແລະ ສະຫວັດດີພາບ. ມື້ນີ້ເຮົາກໍຊິມາເວົ້າກ່ຽວກັບເລື່ອງການເດີນທາງ ໂດຍສະເພາະແມ່ນການໃຊ້ລົດໃຊ້ຖະໜົນນີ້ລະເຈົ້າ. ແຕ່ວ່າການໃຊ້ລົດໃຊ້ຖະໜົນນີ້ບໍ່ແມ່ນໃຊ້ຢູ່ບ້ານເຮົາເດີ ເປັນປະເດັນຮ້ອນໆ ຂ່າວໆກັນອອກມາຢູ່ນີ້ນະ ບວກກັນກັບຄວາມຄິດຄວາມເຫັນຂອງປະເທດເພິ່ນນີ້ແຫຼະ ປະເທດເພື່ອນບ້ານ ກໍຄືປະເທດໄທ ບ້ານໃກ້ເຮືອນຄຽງທີ່ດີຂອງລາວເຮົານີ້ແຫຼະເນາະ ໃກ້ຄຽງກັນນີ້ນະເຈົ້າ. ກໍຄື ມີເລື່ອງທີ່ເປັນປະເດັນຮ້ອນ ກ່ຽວກັບມີໜຸ່ມຊາວລາວນີ້ ແມ່ນໄດ້ໂພສເຕືອນ ໄດ້ໂພສເນາະ ເຕືອນເພື່ອນຮ່ວມຊາດທີ່ຂັບລົດສ່ວນຕົວຂ້າມແດນເຂົ້າໄປທ່ອງທ່ຽວໃນປະເທດໄທ ໂດຍສະເພາະແມ່ນເສັ້ນທາງຈາກທາງດ່ານໜອງຄາຍ ມຸ່ງໜ້າສູ່ອຸດອນທານີ ຫຼັງຈາກ ຜູ້ກ່ຽວຖືກຕຳຫຼວດໄທນະ ຈັບປັບຄວາມໄວ. ໃນການຈັບປັບຄວາມໄວນະ ຖືວ່າຜູ້ກ່ຽວກະແມ່ນວ່າໄດ້ຂັບເກີນຄວາມໄວຫັ້ນແຫຼະ ວ່າຊັ້ນຊະເນາະ ຕາມລະບຽບກົດໝາຍຂອງລາຊະອານາຈັກໄທ ກໍເລີຍຖືກເອີ້ນມາປັບໃໝ 2,000 ບາດ. ນອກຈາກນັ້ນກະໄດ້ມີການໂຊໃບ ເສຍຄ່າປັບຕ່າງໆ. ເຂົາກໍໄດ້ມາໂພສລົງ ແລ້ວກໍຝາກເຕືອນ ແລ້ວກໍຝາກເຕືອນເຖິງຜູ້ທີ່ຂັບຂີ່ທຸກຄົນທີ່ເຂົ້າໄປຂັບລົດຢູ່ທີ່ອຸດອນທານີ ນັບຕັ້ງແຕ່ຕອນ5 ໂມງແລງ ຕຳຫຼວດໜອງສອງຫ້ອງໄດ້ມີການຈັບຄວາມໄວເກີນກຳນົດ120 ກິໂລແມັດຕໍ່ຊົ່ວໂມງ. ນອກຈາກນັ້ນ ເຈົ້າຂອງເພຈເພິ່ນກໍຍັງໄດ້ບອກວ່າ ຂ້ອຍກໍຖືກປັບ ຄ່າເສຍແມ່ນ 500 ບາດ ແຕ່ຕອນນີ້ ເຂົາອອກກົດໃໝ່ເປັນທີ່ຮຽບຮ້ອຍແລ້ວ ຂັບເກີນຄວາມໄວ90 ກິໂລແມັດຕໍ່ຊົ່ວໂມງ ແມ່ນຈະຖືກປັບ500 ບາດ, ເກີນ100 ກິໂລແມັດຕໍ່ຊົ່ວໂມງ ແມ່ນເສຍ2,000 ບາດ, ເກີນ120 ກິໂລແມັດຕໍ່ຊົ່ວໂມງຂຶ້ນໄປ ແມ່ນຈະເສຍ4,000 ບາດ. ເຖິງວ່າເປັນແນວໃດກໍແລ້ວແຕ່ ກໍຄວນລະວັງກັນ ຈະຖືກປັບ2,000 ບາດ ຫາກວ່າໄດ້ມີການເຮັດຄວາມໄວເກີນກຳນົດທີ່ທາງ ເຈົ້າໜ້າທີ່ຕຳຫຼວດ ຫຼືວ່າກົດໝາຍໄທໄດ້ກຳນົດໄວ້. ອັນນີ້ກໍຖືວ່າເປັນຂໍ້ມູນຈາກທາງ World Forum ປະເທດໄທເນາະ ຖືວ່າຂ່າວສານຕ່າງປະເທດນີ້ ເພິ່ນກໍໄດ້ອອກມາໂພສໂດຍອ້າງອີງຈາກຄຳເວົ້າຂອງໜຸ່ມລາວທີ່ວ່າໄດ້ຂັບລົດຈາກໜອງຄາຍມຸ່ງໜ້າໄປທາງອຸດອນຫັ້ນນະເຈົ້າ ທີ່ວ່າຂັບເກີນຄວາມໄວ ແລ້ວກໍຖືກປັບ2,000 ບາດ. ບັດນີ້ເຮົາກໍມາເບິ່ງຕາມຄວາມຄິດຄວາມເຫັນເນາະເຈົ້າທ່ານຜູ້ຊົມ ເຮົາມາເບິ່ງ ແລ້ວເຮົາກໍຢາກຝາກເຖິງພີ່ນ້ອງຄົນລາວເຮົາທີ່ວ່າຈະຂັບລົດເຂົ້າໄປໃນລາຊະອານາຈັກໄທເນາະ. ໜຶ່ງເນາະ ແອດມິນເຄີຍຢ້ຳຕະຫຼອດມາ ບໍ່ວ່າຈະໄປປະເທດໃດ ລ້ວນແລ້ວແຕ່ມີລະບຽບກົດໝາຍ ສະນັ້ນເຮົາກໍຕ້ອງໄດ້ສຶກສາກ່ຽວກັບເລື່ອງການເດີນທາງຄືກັນເນາະ ບໍ່ວ່າຈະເປັນ ອັນນະ ກ່ຽວກັບເລື່ອງຄວາມໄວນີ້ແຫຼະ ແລະກະກ່ຽວກັບເລື່ອງການໃຊ້ຊ່ອງຈະລາຈອນຢູ່ທີ່ປະເທດເພິ່ນ. ທີ່ຈິງແລ້ວລະບຽບຈະລາຈອນມັນກະມີທົ່ວໂລກ ມັນກະເປັນສາກົນ ມັນກະແບບໃດກະແບບນັ້ນຫັ້ນນະເຈົ້າ ຕ່າງແຕ່ວ່າມັນອາດຈະມີການ ປ່ຽນແປງກັນເລັກໆນ້ອຍໆບໍ ຫຼືວ່າເປັນລະບຽບອີກແບບໜຶ່ງ ອັນນີ້ເຮົາກໍບໍ່ຮູ້ເນາະ ມີແຕ່ວ່າເຮົາໃຊ້ ອັນນ່າ ເປັນທາງການ ໃຫ້ສຶກສາຂໍ້ມູນດີໆກ່ອນການເດີນທາງ. ໃນເມື່ອຖືກປັບໃໝແບບນີ້ ມີການໂພສເຕືອນຄົນລາວເປັນສິ່ງທີ່ດີເດ້ ດີບ່ອນໃດ? ດີບ່ອນວ່າເຕືອນໃຫ້ເຮົາມີສະຕິ. ອັນນີ້ກໍຕ້ອງຂໍຂອບໃຈໜຸ່ມລາວຜູ້ທີ່ຖືກປັບຄົນນີ້ນີ້ ເປັນກໍລະນີພິເສດ ເນື່ອງຈາກວ່າຖ້າຫາກວ່າລາວບໍ່ເວົ້າ ມັນກໍບໍ່ມີເລື່ອງທີ່ຈະເກີດຂຶ້ນມາ ແລະ ເຮົາກໍຈະບໍ່ຮູ້ວ່າມີເຫດການແບບນີ້ເກີດຂຶ້ນ. ແຕ່ວ່າເນາະ ກ່ຽວກັບເລື່ອງທີ່ເຮົາຈະເວົ້າຕໍ່ໄປນີ້ກໍຄື ການທີ່ເຮົາໄປຂັບລົດຢູ່ບ້ານເພິ່ນນີ້ນະ ເຮົາກໍຕ້ອງຢ້ຳອີກເທື່ອໜຶ່ງກໍຄື ໜຶ່ງ ຕ້ອງສຶກສາຂໍ້ມູນໃຫ້ລະອຽດເສຍກ່ອນ ແລ້ວກໍເຮັດຕາມລະບຽບກົດໝາຍຂອງເພິ່ນເນາະ ແລ້ວກໍການທີ່ເຂົ້າໄປນີ້ ກ່ຽວກັບການຈອດລົດຈອດລາງຕ່າງໆ ຕ້ອງໃຫ້ເຮັດເນາະ ຢ່າໃຫ້ມັນເປັນຕາໜ້າອາຍບ້ານເພິ່ນ ເວົ້າຈັ່ງຊີ້ຊະ. ຄືກັນກັບເສັ້ນທີ່ເປັນຂີດຊ່ອງຈະລາຈອນໄວ້ນີ້ ລົດທຸກຄັນຕ້ອງເຂົ້າຊ່ອງວ່າງ ຈະລາຈອນ ບາງຄົນນີ້ກໍຂ້າມເສັ້ນ ອັນນີ້ກໍເປັນເລື່ອງທີ່ໜ້າອາຍເນາະເຈົ້າ. ສະນັ້ນກໍບໍ່ຄວນເຮັດເນາະ ໄປບ້ານເຂົາ ມັນກໍຕ້ອງໄດ້ເຮັດຕາມບ້ານເຂົາ ເຂົາມາບ້ານເຮົາກໍຕ້ອງໄດ້ເຮັດຄືກັນເນາະ. ກ່ຽວກັບເລື່ອງຄ່າປັບນີ້ ມັນອາດຈະແຕກຕ່າງກັນວ່າຊິເສຍເທົ່າໃດ ປະມານນັ້ນເຈົ້າ. ກໍຂຶ້ນຢູ່ກໍລະນີໜັກຫຼືເບົາເນາະ. ແລ້ວບັດນີ້ເຮົາ ຢາກຝາກເຊັ່ນດຽວກັນອີກເນາະ ກໍຄືການທີ່ ໄປບ້ານເພິ່ນນີ້ນະ ນອກຈາກການຈອດລົດ ການໃຊ້ຖະໜອກຖະໜົນຫຍັງຕ່າງໆແລ້ວນີ້ນະ ມັນກໍຍັງເວົ້າເລື່ອງຫຼາຍໆຢ່າງ ເຊັ່ນວ່າ ຂີ້ເຫຍື້ອຂີ້ເຫຍື້ອຈັ່ງຊີ້ ເຮົາກໍເຫັນຂ່າວຜ່ານມາ ຢ່າໄປເຮັດເນາະ ໜ້າອາຍເຂົາ ຖິ້ມຊະຖິ້ມຊາຍຫຍັງປະມານນັ້ນເຈົ້າເນາະ. ສະນັ້ນ ການໄປການມາ ບ້ານໃກ້ເຮືອນຄຽງກັນ ມັນກໍຕ້ອງມີການເຂົ້າອອກ ອອກເຂົ້າ. ຍິ່ງມີການສ້າງຂົວຫຼາຍແຫ່ງເທົ່າໃດ ຜູ້ຄົນກໍແຮ່ງຊິຈະເດີນທາງເຂົ້າໄປ. ກ່ອນຈະເດີນທາງ ຕ້ອງສຶກສາໃຫ້ລະອຽດເສຍກ່ອນ ຈັ່ງເດີນທາງ. ເຮົາມາເບິ່ງຄອມເມັນນີ້ ຄອມເມັນເນາະ ຂອງຄົນໄທຫຼາຍໆຄົນນີ້ ຕາມແອດມິນອ່ານແລ້ວນີ້ນະ ກໍຮູ້ສຶກວ່າ ໂອ້ ເຂົາເຈົ້າກໍມີຄວາມຮູ້ສຶກຫຼາຍເດ້ ກ່ຽວກັບເລື່ອງໄປໃຊ້ລົດໃຊ້ຖະໜົນຢູ່ບ້ານເຂົາເຈົ້ານີ້ນະ. ເພາະວ່າມັນກໍມີຫຼາຍກໍລະນີ ບາງຄົນນີ້ກໍເກີດອຸບັດຕິເຫດຈົນເສຍຊີວິດ ເຮັດໃຫ້ຄົນເຂົາເຈົ້າເສຍຊີວິດກໍມີ ຄົນລາວໄປເສຍຊີວິດຢູ່ຫັ້ນກໍມີເຊັ່ນດຽວກັນ. ອັນນີ້ນະເຈົ້າທ່ານຜູ້ຊົມ ມັນກໍເລີຍແບບວ່າ ເຂົາກໍເກີດມີຄວາມຄິດທີ່ລະມັດລະວັງ ແລ້ວກໍແມ່ນວ່າ ກໍຕ້ອງໄດ້ເຕືອນຫຍັງກັນຫັ້ນລະ ປະມານນັ້ນເນາະ. ເອົາ ຢ້ຳວ່າການທີ່ມາເຮັດຂ່າວນີ້ ບໍ່ແມ່ນວ່າຊິມາເພື່ອໃຫ້ຄົນສອງຝັ່ງຜິດຖຽງກັນເດີ. ຄົນໄທມາເຮັດລະບຽບ ມາຕຳຄົນລາວຢູ່ພີ້ກໍມີຄືກັນ ຄັນຊິເວົ້າແບບນັ້ນຫັ້ນນະ. ຕ່າງແຕ່ວ່າເຮັດຈັ່ງໃດກໍຢ່າ ເພື່ອໃຫ້ມັນຫຼຸດຜ່ອນອຸບັດຕິເຫດ ເພາະວ່າບໍ່ມີໃຜຢາກໃຫ້ເກີດຂຶ້ນມາ. ສະນັ້ນ ມີແຕ່ວ່າສະຕິເທົ່ານັ້ນທີ່ເປັນສິ່ງທີ່ສຳຄັນທີ່ສຸດ ແລະກໍສຶກສາລະບຽບກົດໝາຍ. ມາເບິ່ງຄອມເມັນນີ້ເດີເຈົ້າທ່ານຜູ້ຊົມ ເຮົາຈະຮູ້ຄວາມຄິດຂອງເຂົາເຈົ້າເນາະ ວ່າເພິ່ນຄິດຈັ່ງໃດ. ເພິ່ນວ່າ ປົກກະຕິຕ່າງປະເທດກໍລອງໄປຂັບຄວາມໄວເກີນຢູ່ບ້ານເຂົາເບິ່ງຕິລະ ຖືກຈັບ ຖືກປັບແພງກວ່ານີ້ອີກ ເພິ່ນວ່າຈັ່ງຊີ້ເນາະ. ຜູ້ນີ້ບອກວ່າໄດ້ພັກຕັບ ຜູ້ນີ້ບອກວ່າແມ່ນແລ້ວ. ຄົນນີ້ບອກວ່າສົມຄວນ ລອບກ່ອນກໍຝ່າໄຟແດງຢູ່ທີ່ຖະໜົນມິດຕະພາບ. ຜູ້ນີ້ບອກວ່າຫວຽດນາມຄວາມໄວເກີນ ປັບຫຼັກໝື່ນບາດ ຝ່າໄຟເຫຼືອງ 15,000 ບາດ ໂຫດກວ່າໄທຫຼາຍ. ຜູ້ນີ້ບອກວ່າລາດໜອງສອງຫ້ອງ ລາວໂດນທຸກຄັນ. ຜູ້ນີ້ບອກວ່າຮູບແບບການກວດຄວາມໄວ ບໍ່ແມ່ນມີແຕ່ກວດສະເພາະຢູ່ຈຸດເດີ ເພາະຕອນນີ້ນີ້ອອກມາອີກຮູບແບບ ກໍຄືການກວດຈາກຄວາມໄວສະເລ່ຍຈາກຈຸດໜຶ່ງໄປອີກຈຸດໜຶ່ງ ຖ້າຄວາມໄວສະເລ່ຍເກີນກໍໂດນຢູ່ດີ ແຕ່ເດີມນຳລ່ອງຖະໜົນເສັ້ນໃດ ຄົງຕ້ອງລໍເບິ່ງວ່າ ລໍຖ້າເບິ່ງໃບສັ່ງ. ທີ່ເຮັດແບບນີ້ໄວ້ກໍເພື່ອປ້ອງກັນພວກທີ່ເບຣກໜ້າກ້ອງ ອີ່ຫຍັງປະມານນັ້ນເຈົ້າ. ອັນນີ້ແອດອ່ານພາສາໄທເດີນີ້ເຈົ້າ ແລະແປເປັນລາວຊັ້ນກໍເກີດໜ້ອຍໜຶ່ງເດີ. ຜູ້ນີ້ບອກວ່າ ຂ້ອຍບໍ່ຮູ້ເລື່ອງ ກັບມາພັກຢູ່ທີ່ໄທ ຂັບເຂົ້າອຸດອນວັນທຳອິດເລີຍ ຖືກ 500 ງົງໄກ່ຕາແຕກ ຈັບອີ່ຫຍັງວະ ຄວາມໄວ. ມື້ນີ້ເຂົ້າອຸດອນອີກ ກໍເຫັນຍັງຕັ້ງຢູ່ ແຕ່ບໍ່ໄດ້ກິນຂ້ອຍດອກ ເພິ່ນວ່າເນາະ. ຂ້ອຍຮູ້ທັນລະ ແຕ່ຄົນທີ່ບໍ່ຮູ້ບອກເລີຍວ່າໂດນເຕັມໆ. ມື້ນີ້ເຫັນລົດເພື່ອນບ້ານເຂົ້າອຸດອນຫຼາຍ ໂດຍສະເພາະແມ່ນປ້າຍເຫຼືອງ ກໍໜ້າຈະແມ່ນລົດລາວເນາະ ເພິ່ນເວົ້າແບບນີ້. ຜູ້ນີ້ບອກວ່າ ກໍຄືສົມນ້ຳໜ້າຫັ້ນແຫຼະເຈົ້າ. ຜູ້ນີ້ບອກວ່າ ຕ່າງປະເທດໜ້າຈະປັບ 4,000 ບາດຕາມກົດໝາຍໃໝ່ ບໍ່ແມ່ນ 2,000 ບາດຄືກັນກັບຜູ້ນັ້ນໂພສເດີ. ອັນນີ້ ຜູ້ນີ້ແຮ່ງບອກວ່າຕ້ອງ 4,000 ບາດເລີຍແຫຼະບັດນີ້. ຜູ້ນີ້ບອກວ່າ ຖືກຈັງ ຖືກຈັງ. ຜູ້ນີ້ບອກວ່າ ລົດຕູ້ ລົດລອງຈາກຝັ່ງລາວ ມັກເຂົ້າມາໃຊ້ຖະໜົນໃນປະເທດໄທຫຼາຍ ເພາະຖະໜົນໃນໄທມີສະພາບດີກວ່າ ແລ້ວບາງຄັນກໍຂັບຄວາມໄວເກີນຈິງ ຕຳຫຼວດທຳຖືກແລ້ວ ຕຳຫຼວດເຮັດຖືກແລ້ວເນາະ. ຜູ້ນີ້ບອກວ່າລົດລາວແຕ່ລະຄັນ ລົດແພງໆທັງນັ້ນເດີ ແລນຄຣູເຊີ ອີ່ຫຍັງເກາະ ເຣນໂຣເວີ ເມເຊເດສສະປອດ ເບນຊ໌ສະປອດເນາະ ລົດສະປອດຫຼູ ແລມໂບກິນີ ລົດໄຟຟ້າອີກ ຖະໜົນຊື່ໆ ຍາວໆນີ້ ວິ່ງກັນໄວເປັນຮ້ອຍກວ່າແນ່ນອນ. ອັນນີ້ຄອມເມັນຄົນໄທເບິດລະເຈົ້າທີ່ອ່ານມາ. ຜູ້ນີ້ບອກວ່າ ເຂົາປະກາດເລີ່ມໃຊ້ກົດໝາຍໃໝ່ໃນວັນທີ 1 ເມສາຍົນ ກໍຄືເມສາກໍເດືອນນີ້ໄດ໋ນີ້ ມື້ນີ້ ມື້ວານນີ້ເນາະເຈົ້າເນາະ. ຜູ້ນີ້ບອກວ່າ ຫົວຂວັນເນາະ ຜູ້ນີ້ຫົວຂວັນ. ຄອມເມັນນີ້ບອກວ່າ ອີ່ຫຍັງເກາະ ນຶກຄິດ ສາວໄຮໂຊລາວຂັບລົດໄວພຸ່ງຊົນຄົນໄທເສຍຊີວິດ ມີຫຼາຍຄະດີແບບນີ້ ຖະໜົນໄທດີ ໄຮໂຊລາວຢາກລອງລົດສະປອດຄາຂອງຕົວເອງ. ໂອເຄ ຄວາມຄິດເຫັນນີ້ບອກວ່າ ຕ່າງຊາດມາຂັບ ກລຽນ ຄວາມໝາຍກໍຄືມາຂັບຫຼາຍທົ່ວທີ່ ເຕັມວ່າຊັ້ນຊະເນາະ ທີ່ໄທເຍອະນະ ຕາຍຢູ່ທີ່ຖະໜົນນີ້ກໍຫຼາຍ. ເພິ່ນນີ້ບອກວ່າ ໄທຄວນມີລະບົບຕັດແຕ້ມລົດຕ່າງຊາດທີ່ຂ້າມມາດ້ວຍ ບໍ່ສະນັ້ນຂັບກັນໄດ້ໃຈຫຼາຍ ພໍມີເຫດມັນກໍລີບໜີກັບທັນທີ. 2-3 ປີກ່ອນກໍເຄີຍມີລົດຜູ້ຍິງລາວຝ່າໄຟແດງ ຂັບຊົນຜູ້ຊ່ວຍພະຍາບານທີ່ກຳລັງຕັ້ງທ້ອງຈົນຕາຍ ແລ້ວຕຳຫຼວດກໍບໍ່ຍຶດພາສປອດ ສຸດທ້າຍມັນກໍໜີກັບລາວສະບາຍ ສະບາຍ ຫິມັນໄປ ອີ່ຫຍັງປະມານນັ້ນເນາະ. ມາເບິ່ງຄອມເມັນນີ້ບອກວ່າ ລາວເຂົ້າມາຂັບຢູ່ຖະໜົນໄທ ຊົນຄົນໄທ ແລ້ວກໍຕຳຄົນໄທຕາຍແລ້ວ ໜີຂ້າມຝັ່ງໄປສະບາຍ. ຜູ້ນີ້ບອກວ່າ ຝ່າໄຟແດງມາຊົນຄົນທ້ອງຕາຍ ຮັບຜິດຊອບເຂົາຫຍັງລະ? ຜູ້ນີ້ບອກວ່າ ເຮັດຜິດກໍຕ້ອງໂດນຢູ່ແລ້ວປະ ພໍເຫັນຖະໜົນໄທດີ ກໍຢຽບກັນເຕັມທີ່ເລີຍ ເກີດເຫດຊົນຄົນໄທ ມີປັນຍາຊົດໃຊ້ກັນຫຼືເປົ່າ? ເຈົ້າທ່ານຜູ້ຊົມ ມີປັນຍາໃຊ້ເຂົາບໍ່? ເຂົາເວົ້າຫັ້ນນະ ຕຳຄົນເຂົາເຈົ້າຕາຍແລ້ວ ມີປັນຍາໃຊ້ເຂົາບໍ່? ຍັງມີອີກຫຼາຍໆຄວາມຄິດຄວາມເຫັນ ບາງຄຳນີ້ເຮົາກໍຈົນແບບວ່າ ໂອ້ ຟັງແລ້ວກໍສະຕຶ້ງເລີຍເນາະ ໃນນາມທີ່ເຂົາເວົ້າເຖິງຄົນລາວຂັບລົດ ຜູ້ທີ່ໄປເຮັດຜິດຢູ່ກົດບ້ານເຂົາ. ອັນນີ້ແຫຼະເຈົ້າທ່ານຜູ້ຊົມ ກໍຢາກຝາກອີກເທື່ອໜຶ່ງເນາະ ທີ່ມາອ່ານໃຫ້ຟັງຢູ່ນີ້ ມາເວົ້າໃຫ້ຟັງ ມາຄອມເມັນ ອ່ານຕົວຄອມເມັນເຂົາເຈົ້າເວົ້າໃຫ້ມາຟັງນີ້ ມັນເກີດຈາກຄວາມຮູ້ສຶກຂອງເຂົາເຈົ້າຢູ່ຝັ່ງນັ້ນເດ້ ວ່າເຂົາເຈົ້າມີຄວາມຮູ້ສຶກແນວໃດ. ໜຶ່ງນີ້ ເຂົາເຈົ້າວ່າຖະໜົນຢູ່ບ້ານເຂົາມັນງາມ ມັນໄວ ມັນດີວ່າຊັ້ນຊະເນາະ ມັນກໍແມ່ນຄວາມເຂົາ ຖະໜົນບ້ານເຂົາມັນກໍດີອີ່ຫຼີເນາະເຈົ້າທ່ານຜູ້ຊົມ. ອັນນີ້ເຮົາຮັບໄດ້ ເພາະວ່າມັນຄືຄວາມຈິງເນາະ ບໍ່ແມ່ນເຮົາຄົນຮັບບໍ່ໄດ້ ມັນດີອີ່ຫຼີ. ສອງມານີ້ກໍກ່ຽວກັບເລື່ອງການໄປເຮັດຜິດລະບຽບຈະລາຈອນຢູ່ບ້ານເຂົານີ້ນະ ເຮົາກໍຕ້ອງສຶກສາ ບອກກ່ອນວ່າເຮົາຕ້ອງສຶກສາກ່ອນຈະໄປບ້ານເຂົາເນາະ ສຶກສາໃຫ້ດີ. ສະນັ້ນຢ່າຊິໃຊ້ຄວາມຄິດທີ່ວ່າ ໂອ້ ເຮົາມີເງິນ ເຮົາມີລົດງາມ ເຮົາຢາກເຮັດຈັ່ງໃດກໍໄດ້ ມັນບໍ່ແມ່ນເດີ ລະບຽບບ້ານໃຜບ້ານມັນ. ອັນນີ້ເຮົາບໍ່ແມ່ນວ່າເຮົາໄປເຂົ້າຂ້າງໃຜແນວໃດເດ້ ແຕ່ກໍບໍ່ໄດ້ເວົ້າເອົາໃຈໃຜອີກ ອັນນີ້ກໍເວົ້າແບບຕົງໄປຕົງມາ. ສະນັ້ນ ໜຶ່ງນີ້ໄປໃສ່ລົດຢູ່ບ້ານເຂົານີ້ກໍຫຼາຍຢູ່ແລ້ວ ເຮົາກໍເຫັນຢູ່ແລ້ວໃນແຕ່ລະທິດນີ້ເນາະ. ສະນັ້ນມັນກໍມີຈຸດດີຈຸດເສຍ ທັງພີ່ນ້ອງຝັ່ງໄທ ຄົນໄທກໍຕ້ອງເຂົ້າໃຈຄືກັນວ່າເຮົາເປີດຂົວມິດຕະພາບ ສະພານກັນຫຼາຍຈຸດຫຼາຍແຫ່ງ ຄົນລາວຄົນໄທກໍໄປມາຫາສູ່ກັນເປັນເລື່ອງປົກກະຕິ. ນອກຈາກໄປທ່ອງໄປທ່ຽວແລ້ວນີ້ນະ ກໍໄປວຽກໄປງານເຂົາກໍມີໄດ໋. ແລະນອກຈາກນັ້ນນະ ບໍ່ເວົ້າອັນຄົນທີ່ໄປເຮັດວຽກເຮັດງານ ເຂົາບໍ່ເອົາລົດໃຫຍ່ໄປຝັ່ງນັ້ນດອກເຈົ້າ. ສ່ວນໃຫຍ່ຄົນທີ່ຂ້າມໄປນີ້ແມ່ນຄົນທີ່ໄປຈ່າຍເງິນຢູ່ທີ່ປະເທດໄທເນາະ ເປັນຄົນທີ່ໄປຈ່າຍເງິນໄປຊັອບປິງ. ຄົນທີ່ຢູ່ໃກ້ກັບຊາຍແດນລະຫວ່າງລາວໄທນີ້ ໂດຍສະເພາະແມ່ນຄົນໄທຄ້າຂາຍນີ້ ມີເງິນຫຼາຍກໍຍ້ອນຄົນລາວມີສ່ວນໜຶ່ງທີ່ໄປຂັບເຄື່ອນຢູ່ທາງນັ້ນ ຫຼືວ່າບໍ່ແມ່ນຄວາມຈິງ ອັນນີ້ກໍລອງເບິ່ງ. ສັງເກດໄດ້ເຖິງຕອນຊ່ວງໂຄວິດທີ່ປິດປະເທດນັ້ນ ມີຫຼາຍຄົນອອກມາຄອມເມັນ ມາຈົ່ມມາວ່າກ່ຽວກັບເລື່ອງເສດຖະກິດບໍ່ໄດ້. ອັນນີ້ກໍຕ້ອງເຂົ້າໃຈລະຫວ່າງພີ່ນ້ອງສອງຝັ່ງໃກ້ກັນເດີເຈົ້າ. ຕັ້ງແຕ່ວ່າຈັ່ງຊີ້ ໄປແລ້ວຢ່າເຮັດຜິດກົດໝາຍບ້ານເພິ່ນນະພໍ ຄ່ອຍໄປຄ່ອຍມາ. ຄັນຟ້າວຟັ່ງຫຼາຍກໍເປັນຫຍັງຕ້ອງໄປເນາະ ຄັນຟ້າວຟັ່ງຫຼາຍຄືບໍ່ໄປແຕ່ດົນໆ ຈັ່ງຊີ້ ຊິໄປເລັ່ງໄວອີ່ຫຍັງຕອນທີ່ວ່າໄປ. ສະນັ້ນກໍຄ່ອຍໄປຄ່ອຍມາຊະດີກວ່າ ໜັກໃດເນາະ. ໄປຕຳເຂົາຕາຍນີ້ ເຂົາກໍບອກວ່າມີບໍ່ປັນຍາໃຊ້ຄືນ ເຫັນບໍ່ ເຂົາເຈົ້າຄອມເມັນມາ. ຄັນບໍ່ຈຳເປັນອີ່ຫຼີນີ້ ກໍຢ່າຊິໄປໃຊ້ຖະໜົນລົດບ້ານເພິ່ນເຖາະ ໂດຍສະເພາະແມ່ນຖ້າຫາກວ່າບໍ່ມີຄວາມຈຳເປັນອີ່ຫຼີຫັ້ນນະ. ເຊັ່ນວ່າ ສົມມຸດວ່າເຈົ້າຊິໄປສະຫວັນນະເຂດ ເຈົ້າຊິໄປທາງປາກເຊ ຈັ່ງຊີ້ນະເຈົ້າທ່ານຜູ້ຊົມ. ຖ້າຫາກວ່າຈະໄປຈາກວຽງຈັນນີ້ ອອກຈາກວຽງຈັນເຮົາໄປນີ້ ຊິໄປພຸ້ນຫັ້ນນະ ຫຼາຍຄົນນີ້ກໍເຄີຍຍິນມາເລີຍວ່າ ໄປເຂົ້າຂ້າມໜອງຄາຍ ແລ້ວກໍຈະອອກໄປພຸ້ນແຫຼະ ເສັ້ນທາງນະຄອນພະນົມ ອີ່ຫຍັງຕ່າງໆໄປ ເພື່ອຈະອອກໄປທາງປາກເຊ ຜ່ານອຸບົນ ອັນນັ້ນນະ ເພື່ອຈົນໄປຮອດອຸບົນ ໄປໃຊ້ຖະໜົນເພື່ອວ່າມັນໄວຂຶ້ນຫັ້ນນະ. ຈຳເປັນບໍ່ເຮົາວ່າເນາະ ອົດສາເອົານີ້ນະ. ດຽວນີ້ຖະໜົນບ້ານເຮົາກໍເລີ່ມປັບປຸງແລ້ວເດ້ ຕ່າງແຕ່ວ່າມັນກໍຍັງມີບາງຊ່ວງທີ່ຍັງບໍ່ທັນດີ ກໍຍ້ອນວ່າມີການກໍ່ສ້າງ. ສະນັ້ນ ຄັນວ່າຊິໄປບ້ານເພິ່ນແທ້ໆແລ້ວນີ້ກໍເນາະ ຂໍນຳຊະເນາະ ມັນເສຍຜູ້ໜຶ່ງ ມັນບໍ່ແມ່ນເສຍເບິດ. ຄັນວ່າຄົນລາວກໍຄືທົ່ວປະເທດ ຈັ່ງຊີ້ຊະເນາະ. ແລ້ວກໍຢາກຝາກເຖິງອັນນັ້ນນະ ທ່ານຜູ້ຊົມຢູ່ຝັ່ງໄທທີ່ຕິດຕາມຕອນນີ້ຄືກັນເນາະ. ມັນກໍມີຄືກັນທີ່ວ່າໃນກໍລະນີທີ່ຄົນໄທມາໃຊ້ລົດໃຊ້ຖະໜົນຢູ່ລາວ ເຖິງແມ່ນວ່າຖະໜົນບໍ່ດີ ມັນກໍບໍ່ດີບາງເສັ້ນບາງສາຍຄືກັນ ບາງເສັ້ນມັນດີມັນກໍມີຄືກັນເນາະ. ຖ້າຫາກວ່າໃຜມາເມືອງລາວ ມັນກໍຈະເຫັນວ່າມັນກໍມີເສັ້ນດີ ແຕ່ວ່າເສັ້ນທີ່ບໍ່ດີມັນກໍຫາກມີ ແຕ່ເພິ່ນກໍມີການປັບປຸງຢູ່. ກໍມີຄະດີຄືກັນເນາະ ທີ່ວ່າຄົນໄທມາໃຊ້ລົດໃຊ້ຖະໜົນ ຕຳຄົນລາວເສຍຊີວິດກໍມີເຊັ່ນດຽວກັນ. ຄັນຊິເວົ້າແບບຈັ່ງຊີ້ນະ ມັນອຸບັດຕິເຫດ ມັນບໍ່ມີໃຜຢາກໃຫ້ເກີດຂຶ້ນ ແມ່ນບໍ່ລະເຈົ້າ? ຄົນລາວໄປເຮັດຜິດກົດໝາຍຢູ່ພຸ້ນກໍມີ ຄົນໄທໄປເຮັດຜິດກົດໝາຍຢູ່ພີ້ກໍມີ. ສະນັ້ນນີ້ກໍຢາກໃຫ້ເຂົ້າໃຈກ່ຽວກັບເລື່ອງແບບນີ້ ແຕ່ເຮົາກໍບໍ່ຂໍຫຍັງຫຼາຍດອກ ຝາກທາງພີ່ນ້ອງຝັ່ງໄທເຮົາກໍຢ່າບອກແຕ່ຄົນລາວເຮົານີ້ນະເນາະ ໃນນາມເປັນຄົນລາວດ້ວຍກັນນີ້ນະ ໄປບ້ານເພິ່ນເມືອງເພິ່ນ ຢ້ຳອີກເທື່ອໜຶ່ງ ຄັນບໍ່ອີ່ຫຼີອີ່ຫຼໍນີ້ນະ ບໍ່ຈຳເປັນແທ້ໆນີ້ ໜຶ່ງນີ້ຢ່າໄປຊະເນາະ. ຄັນວ່າໄປແທ້ໆກໍຕ້ອງສຶກສາຂໍ້ມູນ ໃຊ້ລົດສ່ວນຕົວຫຍັງໄປ. ແມ່ນຢູ່ວ່າມີເງິນຫຼາຍຫັ້ນນະ ຢາກໄປຈ່າຍ ຢາກໄປຫຼິ້ນ ໄປຊັອບປິງ ເຮົາກໍເອົາໄປ. ແອດມິນກໍເຄີຍຂັບລົດໄປຝັ່ງນັ້ນເຊັ່ນດຽວກັນ ກໍເຄີຍຖືກປັບ. ປັບນີ້ບໍ່ແມ່ນປັບຍ້ອນຫຍັງ ຍ້ອນວ່າເຮົາເຂົ້າໄປເຮົາບໍ່ສຶກສາດີໆ ເຮົາໄປໃຊ້ເລນ ເລນນີ້ນະ ເຮົາກໍຕາມທີ່ເຮົາໄປແທ້ໆນີ້ເຈົ້າທ່ານຜູ້ຊົມ ເຮົາກໍຂັບຢູ່ໃນຊ່ອງມັນຕິດກັນກັບທາງອັນບ່ອນຄູກັ້ນກາງຫັ້ນນະເນາະ ກໍເປັນໄລຍະເວລາດົນແດ່ ແລ້ວກໍອອກມາທາງຂ້າງແດ່ ກໍແລ້ວແຕ່ ຄັນໄປໄວກໍຊິໄປພຸ້ນ. ຕັ້ງແຕ່ວ່າໃນລະບຽບກົດໝາຍຂອງເພິ່ນ ຕຳຫຼວດໄທບອກວ່າເຮົານີ້ແມ່ນໃຊ້ເສັ້ນດຽວຫັ້ນຕະຫຼອດ ມັນຜິດວ່າຊັ້ນເດ້ ກໍໄດ້ຖືກປັບຄືກັນ. ດົນແລ້ວ ອັນນີ້ດົນແລ້ວ ກໍບໍ່ເປັນຫຍັງ ປັບກໍຄືເຮົາກໍຕ້ອງໃຫ້ປັບ ຖ້າຫາກວ່າເຮົາເຮັດຜິດຕ່າງໆ ທ່ຽວໜ້າເຮົາກໍບໍ່ເຮັດ. ອັນນີ້ແຫຼະ ຈັ່ງຢາກວ່າໃຫ້ສຶກສາກັນດີໆເນາະ. ອັນນີ້ເຮົາກໍບໍ່ແມ່ນວ່າເຮົາອີ່ຫຍັງໃດ ຝາກເຖິງຊະເນາະ ພີ່ນ້ອງຄົນລາວເຮົາທີ່ຈະໄປຫັ້ນນະ ຕ້ອງເບິ່ງເນາະເຈົ້າ ຕ້ອງເບິ່ງເນາະ ໄປເຮັດ ໂອ້ ເວົ້າມານີ້ກໍມັນກໍຫຼາຍຢ່າງຫັ້ນນະເຈົ້າ. ມາອ່ານເບິ່ງຄອມເມັນ ຫຼາຍຄວາມຄິດຄວາມເຫັນເຂົາເຈົ້າແລ້ວນີ້ ເອົາງ່າຍໆກໍຄື ນອກຈາກວ່າເຮົາໄປ ເຮົາກໍຄິດວ່າເຮົາໄປທ່ຽວ ເຮົາກໍໄດ້ເຮັດ ໄດ້ເສຍຄ່າຂ້າມຖະໜອກຖະໜົນ ໄດ້ເສຍຄ່າພາສີ ເສຍຄ່າຖະໜົນຕ່າງໆ ເອົາໃຫ້ທາງຝັ່ງນັ້ນແລ້ວກໍແມ່ນຢູ່ ແຕ່ວ່າເຮົາກໍຕ້ອງໄດ້ເນາະ ເຮົາກໍຕ້ອງໄດ້ຮັກສາລະບຽບຈະລາຈອນບ້ານເພິ່ນນຳ. ເອົ້າ ຝາກໄວ້ເຈົ້າທ່ານຜູ້ຊົມ ເພື່ອເປັນສິ່ງທີ່ດີມາບອກກັນເນາະ ເພື່ອວ່າຖ້າຫາກວ່າເຂົ້າໄປປະເທດເພິ່ນແລ້ວນີ້ນະ ຈະບໍ່ໄດ້ຖືກປັບແບບນີ້ເຈົ້າ. ຜິດພາດປະການໃດຕ້ອງຂໍອະໄພດ້ວຍເຈົ້າ.